ຖືກສັ່ງກັບລາວດ່ວນໆ ຍ້ອນວີຊາຄູ່ໝັ້ນ. ມີຜູ້ຍິງມາແຕ່ເມືອງລາວ, ຜົວໄປໝັ້ນໝາຍເອົາມາ. ມາແລ້ວຄືຊິແມ່ນຢູ່ນຳກັນບໍ່ໄດ້ ຫຼືຢາກໄດ້ຜົວໜຸ່ມ, ຢາກໄດ້ຜົວລວຍ, ໄດ້ປະຜົວເກົ່ານີ້ໄປເອົາຜົວໃໝ່, ແມຣີໃໝ່ຈົນມີລູກ. ຜົວໃໝ່ໄດ້ພາໄປແລ່ນເອົາບັດຂຽວ. ເຈົ້າໜ້າທີ່ເຮັດບັດຂຽວປະຕິເສດບໍ່ເຮັດບັດຂຽວໃຫ້ ເພາະມັນເປັນເຄສໃໝ່ແລ້ວ, ວີຊາເຈົ້າກໍເອັກສະປາຍແລ້ວ. ແນະນຳໃຫ້ຜົວເກົ່າມາແລ່ນເອົາບັດຂຽວໃຫ້ຈຶ່ງໄດ້. ແລ້ວກໍແນະນຳໃຫ້ເຈົ້າກັບເມືອງລາວດ່ວນໆ ໃຫ້ຜົວໃໝ່ນີ້ໄປເຮັດວີຊາຄູ່ໝັ້ນມາໃໝ່ ຈຶ່ງສາມາດແລ່ນເອົາບັດຂຽວໄດ້ເນາະ. ຖ້າວີຊາເຈົ້າເອັກສະປາຍກ່ອນໄປໄດ້ຜົວໃໝ່, ກ່ອນຊິໄດ້ກຣີນຄາດ ຫຼືວ່າເຈົ້າໄດ້ກຣີນຄາດແລ້ວ ຫຼັງຈາກວີຊາເອັກສະປາຍ ຖືວ່າເຈົ້າຢູ່ຜິດກົດໝາຍເນາະ. ແລ້ວຜູ້ໃດທີ່ໄປຊອກຫາທະນາຍ ຫຼືຊອກຫາຄົນແລ່ນເອົາເວີກເພີມິດ ໄອດີ ກຣີນຄາດໄດ້ ຫຼັງຈາກທີ່ວີຊາເຈົ້າເອັກສະປາຍ ກໍຖືວ່າເຈົ້າຢູ່ຜິດກົດໝາຍ. ເພາະວ່າມັນເຮັດບໍ່ໄດ້ ເຂົາວ່າມັນຜິດກົດໝາຍ. ຖ້າບໍ່ກັບເມືອງລາວ ເຂົາກໍຈະຣີພອດເຄສນີ້ໄປໃຫ້ເຈົ້າໜ້າທີ່ໄອສ໌ມາຈັບເອົາ. ໂອ້ຍ ບໍ່ມີທາງເລືອກ ເມືອເມືອງລາວກໍມາບໍ່ໄດ້ ເພາະວ່າທ່ານປະຊິເດັນທຣຳໄດ້ສັ່ງຫ້າມບໍ່ໃຫ້ຄົນຈາກເມືອງລາວເຂົ້າມາອາເມລິກາແລ້ວເນາະ. ບໍ່ມີທາງອອກເລີຍເນາະ. ໃຜທີ່ວ່າຈະໄປແລ່ນເອົາບັດຂຽວ ກຣີນຄາດ ຕໍ່ກຣີນຄາດ ກໍເພິ່ງມີສະຕິລະວັງຕົວເນາະ ໃຈເຢັນໆ. ໃນຊ່ວງນີ້ມັນຈະຍາກແດ່ ລໍຖ້າໄປຈົນພຸ້ນລະ ປ່ຽນລັດຖະບານໃໝ່ພຸ້ນລະເນາະ.